ໃນ EP ນີ້ເຮົາຈະພາທ່ານຜູ້ຊົມມາເບິ່ງຄວາມພາກພູມໃຈຂອງຄົນລາວ ເວລາເຫັນຄົນລາວໄປປາກົດໂຕໃນເວທີສາກົນ, ໂດຍສະເພາະກອງປະຊຸມລະດັບນານາຊາດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຄວາມພາກພູມໃຈຂອງຄົນລາວ ທີ່ເວລາເຮົາເຫັນຄົນລາວໄປປາກົດໂຕໃນເວທີສາກົນຕ່າງໆ ໂດຍສະເພາະກອງປະຊຸມແນວໜ້າຂອງໂລກ ຫຼືວ່າກອງປະຊຸມລະດັບນານາຊາດ ແບບນີ້ກໍຈະເຮັດໃຫ້ຄົນລາວເຮົາເຫັນແລ້ວຮູ້ສຶກວ່າຊື່ນໃຈເນາະ. ທຸກຄັ້ງທີ່ແບບຄົນລາວປາກົດໂຕເທິງເວທີ ຫຼືວ່າການປາໄສຫຍັງຕ່າງໆ ກໍຈະເປັນພາບແຫ່ງຄວາມພາກພູມໃຈຂອງຄົນລາວ, ເຊິ່ງວ່າມັນສະແດງໃຫ້ເຫັນເຖິງວ່າຄົນລາວກຳລັງເປັນທີ່ຍອມຮັບໃນເວທີສາກົນຫຼາຍຂຶ້ນ ແລະກະຄົນລາວເຮົາກະກຳລັງໄດ້ຮັບການພັດທະນາດ້ານບຸກຄະລາກອນໃຫ້ດີຫຼາຍຂຶ້ນກວ່າກັບເມື່ອກ່ອນ, ເພາະວ່າເມື່ອກ່ອນເຮົາກະຈະຢູ່ກັບຄຳວ່າປະເທດດ້ອຍພັດທະນາ ແລະກະບຸກຄະລາກອນບໍ່ຄ່ອຍມີຄຸນນະພາບ. ແຕ່ວ່າຫຼັງໆມານີ້ ບຸກຄະລາກອນຈາກປະເທດລາວກໍຄ່ອນຂ້າງທີ່ຈະມີຄວາມຮູ້ຄວາມສາມາດ ແລະກະສາມາດທີ່ຈະຮ່ວມງານລະດັບໂລກໄດ້ຢ່າງກົມກືນ ແລະກະລາບລື່ນກັບພາລະກິດຕ່າງໆ ທີ່ເຮົາໄດ້ໄປຮ່ວມກັບເຂົາເຈົ້າ. ອັນນີ້ກໍຄືບົດບາດ ແລະກະບາດກ້າວໜຶ່ງທີ່ສຳຄັນຂອງຄົນລາວໃນເວທີສາກົນເນາະ, ເພາະວ່າເລື່ອງພາສົງພາສາຫຍັງຕ່າງໆນີ້ ກໍຖືວ່າເປັນອຸປະສັກໃຫຍ່ສຳລັບຄົນລາວເຮົາ, ເຊິ່ງວ່າເມື່ອກ່ອນກໍບໍ່ຄ່ອຍເຫັນປານໃດ, ແຕ່ວ່າຫຼັງໆມານີ້ ເຮົາກໍຈະເຫັນຄົນລາວຢູ່ໃນເວທີສາກົນຫຼາຍຂຶ້ນເນາະ, ກັບຢ່າງກັບຂ່າວທີ່ວ່າເກີດຂຶ້ນລ່າສຸດໃນໜ້າຟີດຂອງໂຊຊຽວຂອງລາວໃນປັດຈຸບັນ ກໍມີການນຳສະເໜີຂ່າວກ່ຽວກັບເລື່ອງຂອງທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ເຂົ້າຮ່ວມກອງປະຊຸມສາກົນວ່າດ້ວຍການສະໜອງທຶນເພື່ອການພັດທະນາຄັ້ງທີ 4 ໃນວັນທີ 30 ມິຖຸນາ ຫາວັນທີ 3 ກໍລະກົດ ປີ 2025 ທີ່ເມືອງເຊວິລ ປະເທດສະເປນ. ໃນລະຫວ່າງວັນທີ 30 ມິຖຸນາ ຫາວັນທີ 3 ກໍລະກົດ ປີ 2025 ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຮ່ວມກອງປະຊຸມສາກົນວ່າດ້ວຍການສະໜອງທຶນເພື່ອການພັດທະນາຄັ້ງທີ 4 ຫຼືວ່າ The Fourth International Conference on Financing for Development ທີ່ເມືອງເຊວິລ ປະເທດສະເປນເນາະ. ໃນພາກພິທີເປີດກອງປະຊຸມ ເຈົ້າຊີວິດຟີລິບ ອົງທີ 4 ຂອງສະເປນ ກໍໄດ້ໃຫ້ກຽດເຂົ້າຮ່ວມ ແລະກໍກ່າວສຸນທະລະພົດຕໍ່ກັບພິທີເປີດກອງປະຊຸມ. ຈາກນັ້ນ ພິທີເປີດກອງປະຊຸມໄດ້ສືບຕໍ່ດຳເນີນການ ໂດຍການເປັນປະທານຮ່ວມຂອງທ່ານ ເປໂດຣ ຊານເຊສ ເນາະ ນາຍົກລັດຖະມົນຕີແຫ່ງລາຊະອານາຈັກສະເປນ ແລະກະທ່ານ ແອນໂທນີໂອ ກູເຕີເຣສ ເນາະ ເລຂາທິການໃຫຍ່ສະຫະປະຊາຊາດ, ເຊິ່ງມີບັນດາປະມຸກລັດ, ຫົວໜ້າລັດຖະບານ ແລະກະການນຳຂັ້ນສູງ ແລະກະຜູ້ຕາງໜ້າຈາກປະເທດຕ່າງໆ ຫຼາຍກວ່າ 179 ປະເທດ ຈາກທັງໝົດ 193 ປະເທດ ສະມາຊິກຂອງສະຫະປະຊາຊາດເຂົ້າຮ່ວມ. ກອງປະຊຸມສາກົນດັ່ງກ່າວໄດ້ແບ່ງອອກເປັນສອງພາກ ຄື ພາກອະພິປາຍທົ່ວໄປ ແລະກະກອງປະຊຸມໂຕະມົນລະດັບສູງຫົກຫົວຂໍ້ສະເພາະ ແລະກະພ້ອມທັງຍັງມີກອງປະຊຸມປິ່ນອ້ອມລະດັບສູງອີກຈຳນວນໜຶ່ງ, ໂດຍມີຈຸດປະສົງເພື່ອເປີດໂອກາດໃຫ້ກັບບັນດາປະເທດສະມາຊິກສະຫະປະຊາຊາດ ແລະກະຄູ່ຮ່ວມພັດທະນາ ໄດ້ມີການປຶກສາຫາລື ແລະກະກຳນົດວຽກບຸລິມະສິດ, ສິ່ງທ້າທາຍ ແລະກະວິທີການເລັ່ງລັດຂະບວນການສະໜອງທຶນເພື່ອການພັດທະນາໃຫ້ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຕົວຈິງຂອງສາກົນ, ລວມທັງການຮັບຮອງເອົາເອກະສານຮ່ວມມືສາກົນສະບັບໃໝ່ ກໍຄືຜົນກອງປະຊຸມເພື່ອຮັບປະກັນການສະໜອງທຶນໃຫ້ແກ່ການພັດທະນາທີ່ຍືນຍົງ ແລະກະການບັນລຸເປົ້າໝາຍການພັດທະນາແບບຍືນຍົງ. ໃນພາກບ່າຍຂອງວັນທີ 30 ມິຖຸນາເນາະ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ກ່າວຄຳເຫັນໃນກອງປະຊຸມໂຕະມົນລະດັບສູງໃນຫົວຂໍ້ທີ 1 ກໍຄື ການລະດົມ ແລະກະການຈັດສັນງົບປະມານພາຍໃນ ຫຼືວ່າ Mobilizing and Aligning Domestic Public Resources ເນາະ. ໃນນັ້ນ ທ່ານຮອງນາຍົກລັດຖະມົນຕີໄດ້ເນັ້ນໜັກເຖິງຄວາມສຳຄັນຂອງການລະດົມ ແລະກະການຈັດສັນງົບປະມານພາຍໃນຢ່າງມີປະສິດທິພາບ ເພື່ອການພັດທະນາທີ່ຍືນຍົງ ແລະກະການຫຼຸດຜ່ອນການເອື່ອຍອີງການສະໜອງທຶນຈາກພາຍນອກ, ໂດຍສະເພາະປະເທດດ້ອຍພັດທະນາ ລວມທັງ ສປປ ລາວ. ທ່ານນາຍົກ ທ່ານໄດ້ຍົກໃຫ້ເຫັນເຖິງຄວາມພະຍາຍາມຂອງ ສປປ ລາວ ໃນການປະຕິຮູບລະບົບການຄຸ້ມຄອງເງິນຂອງລັດ ແລະກະຄຸ້ມຄອງດ້ານງົບປະມານ ແລະກະການເກັບກຳລາຍຮັບຈາກການເກັບພາສີອາກອນ ແລະກະຈາກການລົງທຶນຂອງລັດທັງໝົດເນາະ, ນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະກະເສີມສ້າງຂີດຄວາມສາມາດ ໂດຍມີເປົ້າໝາຍເພີ່ມລາຍຮັບຈາກອາກອນໃຫ້ໄດ້ເຖິງ 20% ພາຍໃນປີ 2030. ໃນພາກທ້າຍ, ທ່ານຮອງນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ກັບບັນດາປະເທດຄູ່ຮ່ວມພັດທະນາ ແລະ ວົງຄະນະຍາດສາກົນ ເພື່ອເພີ່ມທະວີຄວາມໝາຍໝັ້ນໃນການສ້າງຄວາມເຂັ້ມແຂງໃຫ້ແກ່ກັບລະບົບອາກອນຂອງບັນດາປະເທດດ້ອຍພັດທະນາ. ພ້ອມກັນນັ້ນເນາະ, ກັບຜ່ານການ ຂໍອະໄພ ກໍຄືຜ່ານການສະໜັບສະໜູນຂອງທາງດ້ານທຶນຮອນ ແລະກະເຕັກໂນໂລຊີ ແລະກະວິຊາການ, ສ້າງຂີດຄວາມສາມາດໃຫ້ແກ່ພະນັກງານ ແລະກະສ້າງຄວາມເຂັ້ມແຂງໃຫ້ກັບການຮ່ວມມືທາງດ້ານອາກອນ ແລະກະລະຫວ່າງລາວ ແລະ ສາກົນ. ໃນກອງປະຊຸມອະພິປາຍທົ່ວໄປຂອງວັນທີ 1 ກໍລະກົດ ປີ 2025 ທ່ານ ສະເຫຼີມໄຊ ກົມມະສິດ ໄດ້ຂຶ້ນກ່າວປາໄສໃນນາມບັນດາປະເທດສະມາຊິກອາຊຽນ ໃນນາມປະເທດລາວ ຫຼືວ່າ ສປປ ລາວ ເຊິ່ງວ່າອາຊຽນໄດ້ຕີລາຄາສູງຕໍ່ກັບການຮັບຮອງເອົາເອກະສານຄວາມໝາຍໝັ້ນ SERVIL ຫຼືວ່າ SERVIL Commitment ເຊິ່ງເປັນເອກະສານທີ່ມີຄວາມໝາຍຄວາມສຳຄັນ ເພື່ອຮັບປະກັນຄວາມໝາຍໝັ້ນເນາະ ຂອງບັນດາປະເທດສະມາຊິກໃນການສະໜອງທຶນເພື່ອການພັດທະນາ. ພ້ອມນັ້ນ, ທ່ານຮອງນາຍົກລັດຖະມົນຕີຍັງໄດ້ເນັ້ນເຖິງສາມຈຸດສຳຄັນຄື ຈຸດທີໜຶ່ງ ກໍຄືສ້າງເສດຖະກິດທີ່ມີຄວາມພ້ອມໃນການຮັບມືກັບອະນາຄົດ ໂດຍຜ່ານການມີສ່ວນຮ່ວມຢ່າງທົ່ວເຖິງ ແລະ ການພັດທະນາທີ່ຍືນຍົງ. ແລະ ຂໍ້ທີສອງ ກໍຄືການສະໜັບສະໜູນລະບົບຫຼັກການບົນພື້ນຖານຂອງການຄ້າຫຼາຍຝ່າຍ ພາຍໃຕ້ຫຼັກການຂອງອົງການການຄ້າໂລກເນາະ ແລະ ກະຕົວທີສາມ ກໍຄືການຂົນຂວາຍຊັບພະຍາກອນໃນການພັດທະນາອຸດສາຫະກຳ ແລະ ກະອຸດສາຫະກຳພາກພື້ນ ແລະ ກະການເຊື່ອມຈອດທາງດ້ານພະລັງງານເນາະ. ໃນເວລາດຽວກັນ, ທ່ານຍັງໄດ້ສືບຕໍ່ກ່າວຄຳເຫັນໃນນາມ ສປປ ລາວ ໂດຍແຈ້ງຕໍ່ທີ່ປະຊຸມກ່ຽວກັບຄວາມພະຍາຍາມຂອງ ສປປ ລາວ ໃນການຫຼຸດພົ້ນອອກຈາກປະເທດທີ່ມີສະຖານະດ້ອຍພັດທະນາ ແລະ ກະຄວາມພະຍາຍາມໃນການທີ່ຈະເຊື່ອມໂຍງເສດຖະກິດຂອງ ສປປ ລາວ ກັບພາກພື້ນ ຜ່ານການຈັດຕັ້ງປະຕິບັດຍຸດທະສາດແຫ່ງຊາດໃຫ້ສອດຄ່ອງກັບເປົ້າໝາຍຂອງສາກົນ. ທ່ານຮອງນາຍົກລັດຖະມົນຕີເນາະ ຍັງໄດ້ຮຽກຮ້ອງມາຍັງບັນດາຄູ່ຮ່ວມພັດທະນາ ແລະ ກະວົງຄະນະຍາດສາກົນ ໃຫ້ສືບຕໍ່ເພີ່ມທະວີຄວາມຮ່ວມມື ແລະ ກະການສະໜັບສະໜູນເພື່ອການຮັບປະກັນການສະໜອງທຶນເພື່ອການພັດທະນາ ກໍຄືການບັນລຸວາລະເນາະ ກໍຄື 2030 ສຳລັບການພັດທະນາແບບຍືນຍົງ. ກອງປະຊຸມສາກົນວ່າດ້ວຍການສະໜອງທຶນເພື່ອການພັດທະນາຄັ້ງທີໜຶ່ງ ໄດ້ຈັດຂຶ້ນໃນປີ 2002 ເນາະ ທີ່ປະເທດເມັກຊິໂກ, ຄັ້ງທີສອງແມ່ນຈັດຂຶ້ນໃນປີ 2008 ທີ່ປະເທດກາຕາ ແລະ ຄັ້ງທີສາມກໍຄືຈັດຂຶ້ນໃນປີ 2015 ທີ່ເອທິໂອເປຍ. ໃນປີ 2025 ນີ້ ກອງປະຊຸມ FFD4 ຫຼືວ່າກອງປະຊຸມເລື່ອງຂອງການສະໜອງທຶນເນາະ ຈະໄດ້ຮັບຮອງເອກະສານຄວາມໝາຍໝັ້ນ SERVIL ຫຼືວ່າ SERVIL Commitment ໃນວັນທີ 3 ກໍລະກົດ ປີ 2025 ເຊິ່ງເນື້ອໃນຂອງເອກະສານໄດ້ກຳນົດບັນດາມາດຕະການ ແລະ ກະໜ້າວຽກ ແນໃສ່ເນາະ ຫຼຸດຜ່ອນຊ່ອງວ່າງດ້ານການສະໜອງທຶນ, ແກ້ໄຂບັນຫາຄວາມບໍ່ເທົ່າທຽມໃນທົ່ວໂລກ ແລະ ກະສົ່ງເສີມເລື່ອງຂອງການພັດທະນາແບບຍືນຍົງ ໂດຍຜ່ານການຮ່ວມມືກັນໃນຂອບເຂດຫຼາຍຝ່າຍ. ພ້ອມນັ້ນ, ຄະນະຜູ້ແທນ ສປປ ລາວ ຈະສືບຕໍ່ຕາມເຂົ້າຮ່ວມກອງປະຊຸມຕ່າງໆ ເປັນຕົ້ນແມ່ນກອງປະຊຸມປິ່ນອ້ອມລະດັບສູງ ຈົນໄປເຖິງວັນທີ 3 ກໍລະກົດ ປີ 2025 ເນາະ. ອັນນີ້ກໍຄືເນື້ອໃນຂອງແຈ້ງການ ແລະ ເນື້ອໃນຂອງແຈ້ງການ ແລະ ກໍເນື້ອໃນຂອງຂ່າວທີ່ວ່າເຮົາມານຳສະເໜີໃນມື້ນີ້ເນາະ, ເຊິ່ງວ່າກໍເປັນເລື່ອງດີເນາະ ທີ່ວ່າຄົນລາວເຮົາໄດ້ເຂົ້າຮ່ວມໃນເລື່ອງຂອງການແບ່ງປັນຈັດສັນເລື່ອງທຶນຂອງເລື່ອງຂອງການພັດທະນາຢ່າງຕ່າງໆເນາະ, ທີ່ວ່າລາວເຮົາກໍຕ້ອງໄດ້ດີ້ນລົນ ແລະ ກະຍາດແຍ່ງຂົນຂວາຍເນາະ ເອົາມາຫາປະເທດເຮົາໃນເລື່ອງຂອງການພັດທະນາ. ຖ້າເຮົານິ່ງເສີຍ ເຮົາກໍຈະບໍ່ທັນປະເທດອື່ນ ແລະ ເຮົາກໍຈະບໍ່ໄດ້ ແລະ ກໍເຮົາກໍຈະບໍ່ສາມາດຈະຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາໄດ້ຢ່າງແນ່ນອນ. ສະນັ້ນ ຕ້ອງມີຄົນເກັ່ງ, ຕ້ອງມີຜູ້ແທນ, ຕ້ອງມີຜູ້ນຳທີ່ຈະໄປຍາດແຍ່ງເລື່ອງຂອງທຶນຮອນຕ່າງໆ ແລະ ກໍເລື່ອງຂອງ connection ຕ່າງໆ ຈາກນານາຊາດເຂົ້າມາຊ່ວຍເຫຼືອໃນປະເທດລາວຂອງເຮົາ ເພື່ອເຮັດໃຫ້ເສດຖະກິດ ແລະ ກໍຊີວິດການເປັນຢູ່ຂອງຄົນລາວເຮົານີ້ດີຂຶ້ນເປັນກ້າວໆ ແລະ ກໍຫຼຸດພົ້ນອອກສະຖານະປະເທດດ້ອຍພັດທະນາເນາະ. ອັນນີ້ກໍຄືເລື່ອງລາວດີໆ ທີ່ວ່າເກັບມາເລົ່າໃນມື້ນີ້ເນາະ. ເຊື່ອວ່າທ່ານຮອງນາຍົກນີ້ຈະເປັນແຮງບັນດານໃຈໃຫ້ຫຼາຍໆຄົນທີ່ກຳລັງຢາກຈະເດີນຕາມຮອຍເນາະ, ເພາະວ່າເພິ່ນກໍໄປປາກົດໂຕໃນເວທີສາກົນຄ່ອນຂ້າງທີ່ຈະເຫັນຖີ່ຂຶ້ນເນາະ, ແລ້ວກໍເບິ່ງຕາມຂ່າວກໍເຫັນເລື່ອງຂອງຄວາມຮູ້ຄວາມສາມາດ, ເລື່ອງຂອງການກ້າສະແດງອອກໃນເວທີສາກົນ ແລ້ວກໍການເປັນທີ່ຍອມຮັບໃນເວທີສາກົນກໍນັບມື້ນັບດີຂຶ້ນເນາະ ສຳລັບຄົນລາວເຮົາ. ອັນນີ້ກໍໜ້າຈະເປັນແບບຢ່າງດີໆໃຫ້ກັບລຸ້ນນ້ອງລຸ້ນນຸ່ງຫຼາຍໆຄົນທີ່ຢາກຈະເດີນຕາມຮອຍຂອງເພິ່ນເນາະ ໃນລະດັບເວທີສາກົນເນາະ, ເຊິ່ງວ່າມັນກໍບໍ່ແມ່ນເລື່ອງງ່າຍປານໃດເນາະ, ແຕ່ວ່າເຮົາກໍບໍ່ເກີນຄວາມພະຍາຍາມ. ຄົນລາວເຮົາຊຸມື້ນີ້ກໍຖືວ່າຮຽນເກັ່ງ ແລະກະຮຽນໄດ້ໄວ ແລະກະພະຍາຍາມໃຊ້ເທັກໂນໂລຊີທີ່ມັນເປັນສາກົນເຂົ້າມາໃນເລື່ອງຂອງການຮຽນຮູ້, ການຝຶກຝົນຫຼໍ່ຫຼອມຕົນເອງ, ມັນກະຈະງ່າຍຂຶ້ນກວ່າເນາະ ກວ່າຄົນຍຸກກ່ອນຢ່າງແນ່ນອນ. ເຊິ່ງວ່າທ່ານຮອງນາຍົກນີ້ກໍເຮັດໃຫ້ເຮົາເຫັນແລ້ວວ່າ ຄົນລາວກໍມີຄວາມສາມາດ ແລະກໍສາມາດທີ່ຈະໄປຢືນໃນເວທີສາກົນໄດ້ຢ່າງສະຫງ່າຜ່າເຜີຍເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ໂຕນີ້ເປັນການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ບໍ່ວ່າຈະເປັນພະຍາດໃບໄມ້ໃນຕັບ, ສານຕັບ ແລະກໍໄວຣັສຕັບຊະນິດຕ່າງໆ ເປັນອັນຕະລາຍ ແລະກໍເປັນໄພຕໍ່ກັບສຸຂະພາບຂອງທ່ານ, ເຊິ່ງວ່າເປັນສາເຫດເຮັດໃຫ້ຄົນລາວຕາຍຫຼາຍທີ່ສຸດໃນແຕ່ລະປີ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ. ແລ້ວກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະກໍ່ສ້າງບ້ານ ກໍ່ສ້າງເຮືອນໃນປັດຈຸບັນ ຢ່າລືມເອີ້ນໃຊ້ເອີ້ນຫາບໍລິສັດຂອງພວກເຮົາ ບໍລິສັດເພັດສຸກ ມີໄຊຈະເລີນຊັບ ຈຳກັດຜູ້ດຽວ ເຊິ່ງວ່າເຮົາຮັບເໝົາກໍ່ສ້າງຄົບວົງຈອນ ບໍ່ວ່າຈະເປັນເລື່ອງຂອງການສຳຫຼວດພື້ນທີ່ກໍ່ສ້າງ ແລະກໍເລື່ອງຂອງການອອກແບບ ແລະເລື່ອງຂອງການກໍ່ສ້າງ ແລະກໍເລື່ອງຂອງການເປັນທີ່ປຶກສາໂຄງການ. ຢ່າລືມ ສຳລັບທ່ານໃດມີແຜນທີ່ຈະກໍ່ສ້າງເຮືອນຊານ ຢ່າລືມເອີ້ນໃຊ້ບໍລິການກັບບໍລິສັດຂອງພວກເຮົາ ບໍລິສັດເພັດສຸກ ມີໄຊຈະເລີນຊັບ ຈຳກັດຜູ້ດຽວ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະແກ້ບັນຫາເງິນຕາ. ບໍລິສັດເພັດສຸກ ມີໄຊຈະເລີນຊັບ ຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກ ມີໄຊຈະເລີນຊັບ ຈຳກັດຜູ້ດຽວ ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.